ດຽວເຮົາຈະມາເລົ່າເຫດການຕອນທີ່ເຮົາພໍ້ໝູໂຕນີ້ທຸກຄົນ. ນີ້ແຫຼະ ໂຕຫຼັບຕາເຜືອບໆຕະກີ້ເດີຄົນ. ນີ້ໆ ຕາຂາວໆແວບໆ ແວບໆ. ເຮົາສ່ອງເບິ່ງຢູ່ເດ້ ເຮົາຄິດວ່າຕາແມງຫິ່ງຫ້ອຍນະ ແທ້ຈິງບັກເວີເລີຍທຸກຄົນ. ແຕ່ເຮົາບໍ່ເຫັນນະ ແຕ່ວ່າກ້ອງນີ້ມັນຈັບໄດ້ເບິດ. ນີ້ໆ ບ່ອນນີ້ທຸກຄົນ ນີ້ເດ້ ຕາຂາວໆນີ້ຄືຕາບັກເວີທຸກຄົນ. ສ່ວນດຳໆນີ້ຄືໂຕມັນ ແຕ່ເຮົາບໍ່ເຫັນ. ນີ້ ອາດເປັນເພາະວ່າເຮົາບໍ່ທັນຊິນກັບມັນນະ ກ້ອງໂຕນີ້. ເຮົາກໍເລີຍສ່ອງຫາທາງໃໝ່ ແກວ່ງຫາທາງໃໝ່ຫັ້ນນະ. ໄດ້ຍິນແຕ່ສຽງມັນດູດກິນແຫຼະ ກຶດກັດ ກຶດກັດ. ມັນບໍ່ໄດ້ສົນກັບເຮົາເດ້ ມັນບໍ່ທັນຕິດຕີນເຮົານະ. ແລ້ວກໍສ່ອງມາທາງນີ້ອີກ ນີ້ ໂຕນີ້ແຮງຄັກເລີຍທຸກຄົນ ແຮງເຫັນເບິດໂຕເລີຍໂຕນີ້ຫາ ແຕ່ເຮົາບໍ່ເຫັນອີກ. ນີ້ ຍັງສ່ອງຫາທາງໃໝ່ອີກ ນີ້ ສ່ອງແກວ່ງຫາທຸກຄົນ. ໄດ້ຍິນແຕ່ສຽງມັນກິນຕຶບຕັບຕຶບຕັບນະ ຊັກໆ ຊັກໆ ເພາະວ່າໝູນີ້ມັນຢູ່ໃນຮ່ອງເດ້ທຸກຄົນ ມັນຢູ່ໃນຮ່ອງ ແລ້ວກະຢູ່ເທິງນຳນະ ແຖວປ່າເຜັກແຖວນັ້ນຫັ້ນ ໝູປະມານສີ່ຫ້າໂຕນະ ໝູນີ້. ນີ້ເຮົາກໍແກວ່ງຫາສ່ອງຫາອີກ ແລ້ວກໍຫຍັບເຂົ້າໄດ້ ຈັງຫວະນີ້ເຮົາຫຍັບເຂົ້ານະທຸກຄົນ ເຮົາລົງໄປຫາມັນນະ ຈັງຫວະນີ້ເຮົາຕູດເຂົ້າໄປອີກ. ນີ້ ແລ້ວກໍສ່ອງເບິ່ງບາດນີ້ ນີ້ ສ່ອງເບິ່ງຈັ່ງໃດກໍຈັກມັນຢູ່ໃສ ໄດ້ຍິນແຕ່ສຽງຫັ້ນແຫຼະ. ນີ້ ມັນຢູ່ໃນຮ່ອງແລ້ວ ມັນແລ່ນຂຶ້ນທຸກຄົນ. ນີ້ ໂຕທີ່ເຮົາເຫັນຕຳອິດຫັ້ນແຫຼະ ໂຕນີ້ມັນແລ່ນຂຶ້ນໄປເທິງນະ ມັນຂຶ້ນຈາກຮ່ອງ ມັນແລ່ນຂຶ້ນໄປເທິງ ເພາະວ່າເຮົາຕູດລົງມາເດ້ ເຮົາຫຍັບລົງມາ ເຮົາຈອບເຂົ້າໄປອີກຫັ້ນນະທຸກຄົນ. ນີ້ ເຮົາກໍສ່ອງຫາອີກ ສ່ອງຫາບໍ່ເຫັນທຸກຄົນ. ນີ້ ສ່ອງຫາ ແທ້ຈິງອັນນີ້ຕາຂາວໆນີ້ແມ່ນເດ້ທຸກຄົນ ນັ້ນນະ ຫັ້ນ ແຕ່ວ່າເຮົາບໍ່ເຫັນຫັ້ນ ເດ້ໆ ແມບໆ ຫັ້ນ ນີ້ໆ ແມ່ນນະ ກໍຄືມັນເລາະເສີຍ ມັນບໍ່ໄດ້ອັນນັ້ນນະ. ນີ້ ຕາເສຍດາຍອີ່ຫຼີທຸກຄົນ ເຮົາບໍ່ເຫັນນະ ເຫັນແຕ່ຕາແວບໆ ແວບໆ. ນີ້ ຈັງຫວະນີ້ເຮົາເລີ່ມເຫັນແລ້ວທຸກຄົນ ເຮົາເລີ່ມເຫັນແວບໆ ແວບໆ ແລ້ວເດ້ ຈັງຫວະນີ້. ນີ້ແຫຼະ ຈັງຫວະນີ້ແຫຼະເຮົາເຫັນທຸກຄົນ. ນີ້ ເຮົາກໍເປີດເລເຊີເລີຍທຸກຄົນ ຕຽມວ່າຊິຍິງນະ. ມັນກໍອັກ ມັນກໍບັງປ່າເຜັກໂຕນີ້ ນີ້ໆ ບ່ອນເຮົາສ່ອງໃສ່ນີ້. ນີ້ ທີ່ຈິງໂຕນີ້ຍັງຢູ່ໝ່ອງເກົ່ານີ້ ບ່ອນເຮົາອັນນັ້ນ ມັນກໍອັກຄືກັນ. ຕອນເຮົາເປີດເລເຊີນີ້ ໂຕທີ່ມັນຢູ່ໃນຮ່ອງນີ້ມັນແລ່ນຂຶ້ນເດ້ທຸກຄົນ ມັນແລ່ນອຶກກະທຶກແຫຼະ. ສ່ວນໂຕນັ້ນຍັງຢູ່ເສີຍ ໂຕມັນຍ່າງຂຶ້ນນະ ຍັງຫຼັບຕາເຜືອບໆຢູ່. ນີ້ ກັບມາໝ່ອງເກົ່າອີກ ບໍ່ເຫັນບາດນີ້ທຸກຄົນ. ນີ້ ມັນໄປເບິດແລ້ວນະບາດນີ້. ທີ່ຕະກີ້ຍັງຫຼັບຕາເຜືອບໆຢູ່ ສ່ອງຫາອີກ. ນີ້ ມັນບັງປ່າໂຈດນະໂຕນີ້ ແລ້ວບາດນີ້ ຈົບຂ່າວ ບໍ່ໄດ້ກິນຄັນອັນນີ້. ບາຍບາຍ ມັນວ່າ ພໍ້ກັນໂອກາດໜ້າເດີ ມັນກໍຊິວ່າຢູ່ດອກ. ນາຍພານອັນນີ້ຢາກໄດ້ຈັກ 10 ຄົນເດ້ ມັນວ່າ. ໂອ້ຍ ນາຍອີ່ຫຼີທຸກຄົນ. ເອົາ ມາເບິ່ງຍ້ອນຫຼັງອີກທຸກຄົນ ເອົາເບິ່ງຄັກໆເລີຍນີ້. ນີ້ໆ ທຸກຄົນ ນີ້ແມ່ນນະ ໂຕຢູ່ໃນຮ່ອງໂຕນີ້ ນີ້ໂຕຢູ່ໃນຮ່ອງ. ຖ້າເກີດເຮົາຍິງຜ່າເຂົ້າໄປເລີຍນີ້ ບໍ່ໄດ້ຍັງເດ້ນີ້ທຸກຄົນ. ນີ້ ເຫັນຕາແວບໆ ຍ່ຳເຂົ້າໄປນີ້ ມີສິດຖືກຢູ່ເດ້. ນີ້ເຮົາເສີຍອີກ ແກວ່ງຫາອີກ ຄິດວ່າມັນບໍ່ແມ່ນ ຄິດວ່າຕາແມງຫິ່ງຫ້ອຍ ຫຼືມັນເປັນ ເພາະວ່າມັນເປັນຂາວໆເດ້. ເລື່ອນໄປທາງນີ້ອີກ ເລື່ອນໄປ ເລື່ອນໄປ ພໍ້ໂຕນີ້ແຮງຄັກທຸກຄົນ ບໍ່ໄດ້ມີອີ່ຫຍັງບັງເລີຍນີ້. ໂອ້ຍ ອຸ່ນລູດດຳຄະລືເລີຍ. ອ້າວ ຍັງບໍ່ເຫັນອີກ ແກວ່ງຫາທາງໃໝ່ອີກ. ນີ້ ແກວ່ງຫາມັນກໍບໍ່ເຫັນແຫຼະ ມັນບໍ່ຖືກບ່ອນໝູຢູ່ເນາະ. ນີ້ ຈັງຫວະນີ້ຫຍັບເຂົ້າໄປ ຫຍັບເຂົ້າໄປອີກ ຄິດວ່າມັນບັງນະທຸກຄົນ ຫຍັບເຂົ້າໄປອີກ ຫຍັບໄປໃກ້ໆບາດນີ້ ໄລຍະທີ່ຢູ່ລະຫວ່າງ 20 ປາຍຫາ 30 ແມັດນັ້ນທຸກຄົນ ຫຼືວ່າ 30 ຫາ 40 ນີ້ແຫຼະ. ເອົາ ບໍ່ເກີນນີ້ແຫຼະທຸກຄົນ. ນີ້ ນີ້ ມັນແລ່ນຂຶ້ນ ບາດນີ້ມັນໄດ້ຍິນສຽງເຮົາຫຍັບເຂົ້າໄປນະ. ອັນນີ້ເຮົາບໍ່ໄດ້ເປີດໄຟນະທຸກຄົນ ເຮົາຄ່ອຍຫຍັບເຂົ້າໄປ ຫຍັບເຂົ້າໄປນະ. ນີ້ ແກວ່ງຫາ ບໍ່ເຫັນບາດນີ້. ທີ່ຈິງມັນຍັງຢູ່ໝ່ອງເກົ່າຫັ້ນແຫຼະໝູ ແຕ່ວ່າເຮົາບໍ່ໄດ້ສ່ອງຖືກບ່ອນມັນຢູ່ນະ. ນີ້ກໍເລີຍແກວ່ງຫາ ເຫັນເດ້ຕາມັນແມບໆທຸກຄົນ. ນີ້ໆ ນີ້ ສອງໂຕນະຢູ່ໝ່ອງນີ້ ນີ້ ໃຫ້ອີກໂຕໜຶ່ງ ຫັ້ນເດ້ ແມບໆ. ຈັງຫວະນີ້ແຫຼະເຮົາເລີ່ມເຫັນທຸກຄົນ ເຮົາກໍສ່ອງເບິ່ງໂຕມັນ. ນີ້ວ່າຊິຍິງໂຕນີ້ ໂຕລົງມານີ້ ກໍເລີຍເປີດໄຟເລເຊີແມັບ ມັນກໍອັກຢູ່ບັງປ່າໂຈດໂຕນີ້ແຫຼະ ບັງປ່າໂຈດນີ້ກໍຍິງບໍ່ໄດ້ທຸກຄົນ ບໍ່ເຫັນນະ. ທີ່ຈິງໂຕນັ້ນກໍຍັງຢູ່ນີ້ ນີ້ເດ້ ຕາມັນ ແຕ່ໂຕຢູ່ໃນຮ່ອງຫັ້ນ ອັນນັ້ນຫັ້ນໄປແລ້ວທຸກຄົນ ອຶກກະທຶກ. ເຮົາຄິດວ່າມັນໄປ ເຮົາກໍແກ່ງຫາ ທີ່ຈິງມັນຍັງອັກຢູ່ໂຕໜຶ່ງຫັ້ນ. ນີ້ ມາລອບນີ້ມັນໄປແລ້ວທຸກຄົນ ນີ້ບໍ່ເຫັນແລ້ວ. ນີ້ແລ້ວ ບາດນີ້ຈົບຂ່າວ. ເອົ້າ ມີແຕ່ໂອກາດໜ້າ ຄັນແນວນີ້ ໂອກາດນີ້ກິນຂີ້ມັນໄປກ່ອນ. ເອົ້າ ຍັງສ່ອງຫາບໍ່ຖອຍຢູ່. ນີ້ ເອົ້າ ນີ້ ດ້ານໜ້າອີ່ຫຼີທຸກຄົນ. ໂອກາດແບບນີ້ ຈັງຫວະແບບນີ້ ບໍ່ໄດ້ມີບ່ອຍໆເດ້. ນີ້ ແລ້ວກະທີ່ຊິພໍ້ໂຕໝູນີ້ກະບໍ່ໄດ້ມີບ່ອຍໆ ແລ້ວກະເປັນໝູຊຸມແນວນີ້ທຸກຄົນ ມັນຫຼາຍໂຕນີ້ ໂອກາດທີ່ເຮົາຈະໄດ້ຍິງນີ້ຫຼາຍນະ ແຕ່ວ່າເຮົາບໍ່ໄດ້ຍິງເສີຍ. ມາຕໍ່ຈັງຫວະນີ້ອີກ ສ່ອງຫາໂຕໝິ່ນທຸກຄົນ ເພາະວ່າມັນທ້ວງເຮົາຕືດໆຢູ່ ເຮົາກໍເລີຍສ່ອງຫາ ສ່ອງຫາຈັ່ງໃດກໍບໍ່ເຫັນທຸກຄົນ ເພາະວ່າມັນຢູ່ໃນປ່າຮົກນະ. ນີ້ ສ່ອງເຫັນແຕ່ໂຕໄກໆນັ້ນແຫຼະ ເພາະວ່າມັນເປັນທຶບໆນະ ແບບຕົ້ນໄມ້ມັນລົ້ມທັບ ແລ້ວກໍມັນຢູ່ເທິງທຸກຄົນ. ແຕ່ວ່າອັນນີ້ກໍມາເຫັນຫອນທຸກຄົນນີ້ ຫອນຢູ່ໃນຖ້ຳນະ. ທີ່ຈິງເພິ່ນເຂົ້າມາແລ້ວລະ ເພິ່ນກໍອອກມາອີກ ແຕ່ໂຕນີ້ລູກມັນນະທຸກຄົນ. ນີ້ແຫຼະໂຕຫອນນະ ໂຕນີ້ບໍ່ໄດ້ໃຫຍ່ນະທຸກຄົນ ສ່ຳບີແຂ້ງນີ້ນະ ສ່ຳໜູພຸກວ່າຊັ້ນຊະ ສ່ຳໜູພຸກໃຫຍ່. ນີ້ ຂົນເພິ່ນນີ້ຊິອອກແປໆນະທຸກຄົນ ຫອນນີ້ ລຽບໆເປໆ. ສ່ວນຂົນໝິ່ນນີ້ມັນຊິອອກກົມໆນະ ກົມໆດຳຂາວ ສ່ວນໂຕນີ້ຂາວຄືກັນ. ແລ້ວກະໝໍຫອນນີ້ຫາງພົ້ວເດ້ທຸກຄົນ ແຕ່ບາງພື້ນທີ່ເຂົາກໍເອີ້ນບໍ່ຄືກັນນະ ສ່ວນທາງເຮົາເອີ້ນຫອນ. ນີ້ ນີ້ເບິ່ງຈັງຫວະພາບຊ້າທຸກຄົນ ນີ້ນະ ນີ້ ໂຕເປັນຂາວໆນະຄືເລເຊີເຮົານະທຸກຄົນ. ນີ້ ເພາະວ່າເຮົາບໍ່ໄດ້ເປີດໄຟ ຫ່າງຈາກໂຕມັນ ຫອນໂຕນີ້ຫັ້ນບໍ່ໄດ້ໄກນະ ປະມານ 6-7 ແມັດນີ້ແຫຼະທຸກຄົນ. ນີ້ ຈັງຫວະນີ້ມັນລົງມາ ມັນຊິຄຸບເລເຊີເຮົາເດ້ ມັນຄິດວ່າອີ່ຫຍັງນະ. ນີ້ ນີ້ ຈັງຫວະນີ້ ເອົ້າ ນີ້ ເປັນຕາຮັກຢູ່ໃດ໋ ເບິ່ງໄປເບິ່ງມາ ອັນນີ້ກະຄືໜູນີ້ ນີ້ ຈັງຫວະນີ້ເຮົາກະເລັງເບິ່ງເຫິງເຕີບຫັ້ນແຫຼະ ແລ້ວກະເລັງໃສ່ຫົວມັນ ແຍງ.